ໄປຄາຢູ່ເຮືອນອ້າຍຕຽງອີກ ມື້ກີ້ນີ້ກໍໄດ້ພີ່ນ້ອງເອີຍ. ເດີນທາງມາກັບແມ່ເມກສອງຄົນເນາະ ຕອນນີ້ກໍໄດ້ພີ່ນ້ອງເອີຍເນາະ ກຳລັງໃຫ້ທາງອ້າຍຊ່າງເພິ່ນໃສ່ໃຫ້ຢູ່ເນາະ. ໂຕ ພີ່ນ້ອງກໍອາດຈະເຫັນແລ້ວແຫຼະ ຢູ່ໃນຄລິບອ້າຍຕຽງເນາະ. ນີ້ລະ ຂາດເປັນທີ່ຮຽບຮ້ອຍນຳກັນພີ່ນ້ອງເອີຍ ເພາະວ່າຫ້ອງອ້າຍເມກກັບຫ້ອງບ່າວນິວ ກັບເຮືອນບ່າວນິວໃກ້ກັນຢູ່ເນາະ ກໍເລີຍອອກມາພ້ອມກັນພີ່ນ້ອງເອີຍ. ມາຮອດເຊໂນກໍຝົນຕົກເປັນທີ່ຮຽບຮ້ອຍພີ່ນ້ອງເອີຍ ພາຍຸລູກເກົ່າລູກເດີມເນາະ. ໂຕ ເອົາເນາະພີ່ນ້ອງເນາະ ເປີດຄລິບເປີດພາບມາກັບຝົນລິນຄືເກົ່າເດີພີ່ນ້ອງເດີເນາະ. ຫຼັງຈາກບ່າວນິວກັບມາແຕ່ເຮືອນອ້າຍຕຽງເນາະພີ່ນ້ອງເນາະ ໂດຍ ກະລົດເນາະພີ່ນ້ອງເນາະ ລົດບ່າວນິວຄືເກົ່າຄືເດີມພີ່ນ້ອງເອີຍເນາະ. ສາຍພານຂາດພີ່ນ້ອງເອີຍ ໄປບືນຂີ້ຕົມຢູ່ໃນເຮືອນບ່າວຕຽງເນາະພີ່ນ້ອງເນາະ ກະເລີຍຂາດ ກະເລີຍໄດ້ມາປ່ຽນເນາະພີ່ນ້ອງເນາະ. ໂຕ ເສັ້ນໜຶ່ງ 900 ບາດພີ່ນ້ອງເອີຍ ເກືອບພັນເນາະ. ໂດຍ ເອົ້າ ກ່ອນສິ່ງອື່ນກໍຂໍກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເໝິດທຸກຜູ້ທຸກຄົນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດເດີພີ່ນ້ອງເດີເນາະ. ໂອ້ ພີ່ນ້ອງເອີຍ ສາຍລຸຍເນາະ ໄປຄາຢູ່ເຮືອນອ້າຍຕຽງອີກ ມື້ກີ້ນີ້ກໍໄດ້ພີ່ນ້ອງເອີຍ. ເດີນທາງມາກັບແມ່ເມກສອງຄົນເນາະ ຕອນນີ້ກໍໄດ້ ເອີຍ ໃໝ່ ນີ້ແຫຼະພີ່ນ້ອງເອີຍເນາະ ກຳລັງໃຫ້ທາງອ້າຍຊ່າງເພິ່ນໃສ່ໃຫ້ຢູ່ເນາະ. ໂຕ ພີ່ນ້ອງກໍອາດຈະເຫັນແລ້ວແຫຼະ ຢູ່ໃນຄລິບອ້າຍຕຽງເນາະ. ນີ້ລະ ຂາດເປັນທີ່ຮຽບຮ້ອຍເນາະ. ໂຕ ເດີນທາງມາກັບອ້າຍເມກສອງຄົນພີ່ນ້ອງເອີຍ. ໂດຍ ສະບາຍດີເດີ. ອອກມາພ້ອມກັນພີ່ນ້ອງເອີຍ ເພາະວ່າຫ້ອງອ້າຍເມກກັບຫ້ອງບ່າວນິວ ກັບເຮືອນບ່າວນິວໃກ້ກັນຢູ່ເນາະ ກໍເລີຍອອກມາພ້ອມກັນພີ່ນ້ອງເອີຍ. ມາຮອດເຊໂນກໍຝົນຕົກເປັນທີ່ຮຽບຮ້ອຍພີ່ນ້ອງເອີຍ ພາຍຸລູກເກົ່າລູກເດີມເນາະ. ໂຕ ແລ້ວແຫຼະ ໄວເນາະ. ໃຊ້ເບິ່ງ ລອງຕິດຈັກເບິ່ງດູບາດນີ້ພີ່ນ້ອງເອີຍເນາະ. ຮຽບຮ້ອຍພີ່ນ້ອງເອີຍ. ເປີດແອເບິ່ງດູໃຫ້ອ້າຍໄດ້ບໍ່? ຮຽບຮ້ອຍພີ່ນ້ອງເອີຍ ເຢັນຈຽບເນາະ. ຈັກລຸຍບໍ່ລຸຍແຫຼະພຸ້ນພີ່ນ້ອງເອີຍ ຕາມສະພາບ. ຮະ ແມ່ນ ມັນເກົ່າແຮງແລ້ວ. ຂອບໃຈຫຼາຍໆເອື້ອຍ ໂດຍ ໂຕ ຮຽບຮ້ອຍເນາະ ບາດນີ້ພີ່ນ້ອງເອີຍ. ເງິນກໍອ້າຍຕຽງເອົາໃຫ້ບ່າວນິວແດ່ເນາະພີ່ນ້ອງເນາະ ເທົ່າໃດ 300,000 400,000 ນີ້ແຫຼະພີ່ນ້ອງເອີຍ. ແລ້ວກໍບໍ່ພໍພີ່ນ້ອງເນາະ ຢືມກັບອ້າຍເມກຕໍ່ ບ່າວນິວກໍໄດ້. ດຽວຈັກໜ້ອຍເອົາໃຫ້ອ້າຍເພິ່ນເນາະ. ປະ ແລ້ວແລ້ວກໍມີແຕ່ໄປແລ້ວບາດນີ້. ບໍ່ຢາກຢູ່ເຫິງປານໃດໃດ ພີ່ນ້ອງເອີຍ. ໂອ້ຍ ໄປ ໄປ. ເອົາເນາະພີ່ນ້ອງເນາະ ແປງແລ້ວຮຽບຮ້ອຍພີ່ນ້ອງເອີຍ. ບໍ່ໄດ້ຮອດ 10 ນາທີຊ້ຳ ທາງອ້າຍຊ່າງເພິ່ນແປງເນາະ. ເອົາຕົວໃໝ່ມາສົບເຂົ້າແລ້ວລະພີ່ນ້ອງເອີຍ. ໝົດ 900 ບາດພີ່ນ້ອງເອີຍເນາະ. ທາງອ້າຍຕຽງເອົາໃຫ້ບ່າວນິວ 300,000 ເນາະພີ່ນ້ອງເນາະ. ແລ້ວກະບໍ່ພໍພີ່ນ້ອງເອີຍ ເງິນບ່າວນິວເນາະ. ແລ້ວກະຢືມທາງອ້າຍເມກຕໍ່ພີ່ນ້ອງເອີຍ ໃຫ້ອ້າຍເມກໂອນໃຫ້ກ່ອນ. ດຽວມື້ແລງຊິໂອນຄືນອ້າຍເມກເນາະ. ຂອບມົກຂອບໃຈຫຼາຍໆ ອ້າຍເມກ. ໂອ້ ບໍ່ເປັນຫຍັງ ໄວ້ກ່ອນກໍໄດ້ເນາະ. ໂດຍ ບໍ່ມີກໍຊ່ອຍກັນ. ເອີຍ ພີ່ນ້ອງເອີຍ. ເອົາ ພຸ້ນແຫຼະພີ່ນ້ອງເອີຍເນາະ. ໄປສົ່ງອ້າຍເມກກ່ອນ ບ່າວນິວກໍໄດ້ເນາະ. ເພາະວ່າເດີນທາງອອກມາແຕ່ເຮືອນບ່າວຕຽງພ້ອມກັນເນາະ. ມື້ເຊົ້າອ້າຍເມກໂທຫາບ່າວນິວແຕ່ເຊົ້າພຸ້ນ ທາງອ້າຍເມກອອກມາພ້ອມອ້າຍຕຽງເນາະ. ບ່າວນິວກໍບໍ່ໄດ້ອອກມາມື້ເຊົ້ານີ້ ກໍເລີຍອອກໄປຊ່ວງເພນໆ ແລງໆ ບ່າວນິວກໍໄດ້ ແລ້ວກໍກັບອອກມາພ້ອມກັນພີ່ນ້ອງເອີຍ. ໂດຍ ໄປຫຼິ້ນໄປຢ້ຽມໄປຢາມອ້າຍເພິ່ນເນາະ ໄປໃຫ້ກຳລັງໃຈຫັ້ນແຫຼະພີ່ນ້ອງເອີຍ. ແຕ່ກໍເກີດເຫດບໍ່ຄາດຄິດພ້ອມ ບ່າວນິວກໍໄດ້ ໂອ້ຍ ໃຊ້ງານມາດົນເນາະ. ໂດຍ ລົດມັນຫຼາຍປີແລ້ວອ້າຍ. ແມ່ນ ໄປບືນຢູ່ວ່າ. ໂດຍ ລົດໄປຄາຢູ່ຫັ້ນນະ ໂອ້ຍ ໃຊ້ງານຫຼາຍໂພດ. ໂດຍ ໂດຍ ດີແຕ່ບໍ່ໄປຄາຢູ່ແຖວເມືອງດາກຈຶງເນາະ. ໂດຍ ແຖວນີ້ ໂອ້ ຄາແຖວນັ້ນອັນຕະລາຍ. ຮ້ານປ່ຽນກໍຊິບໍ່ມີພີ່ນ້ອງເອີຍ. ອອກມາໄດ້. ໂດຍ ທາງໄກໆເນາະ. ໂດຍ ອອກມານີ້ກໍບ່າວນິວກໍອີລັກອີເລຍອອກມາເນາະພີ່ນ້ອງເນາະ ເພາະວ່າຄວາມຮ້ອນມັນຂຶ້ນ. ໂດຍ ຄ່ອຍຂີ່ອອກມາກັບອ້າຍເມກສອງຄົນ ກໍລຸ້ນຢູ່ວ່າຊິຮອດບໍ່ ຫຼືບໍ່ຮອດພີ່ນ້ອງເອີຍ. ກໍນີ້ແຫຼະພີ່ນ້ອງເອີຍ ລົດເຮົາໃຊ້ງານເນາະ ລົດເຮົາໄປ ລົດເຮົາບຸ ເຮົາລຸຍຕະຫຼອດພີ່ນ້ອງເອີຍ. ກັບອີກຢ່າງມັນກະເກົ່າພີ່ນ້ອງເອີຍເນາະ ເກົ່າແດ່ ລົດມັນໃຊ້ຫຼາຍຟ້າຫຼາຍປີລະພີ່ນ້ອງເອີຍ. ເອົາເນາະ ຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ບ່າວນິວແດ່ເດີເນາະ ເບິ່ງຄລິບບ່າວນິວບໍ່ໃຫ້ຂ້າມໂຄສະນາເນາະ ຂໍນຳ ແລ້ວກະຊິອອກລົດໃໝ່ພີ່ນ້ອງເອີຍ. ຈັກຊິຍາມໃດປີໃດແຫຼະເນາະ ເວົ້າມ່ວນເວົ້າຫົວກັນນີ້ແດ່ເນາະ ບໍ່ມີແນວເວົ້າພີ່ນ້ອງເອີຍ. ນີ້ແຫຼະ ເມືອງເຊໂນເຮົາກັບພາຍຸເຂົ້າແຕ່ລະມື້ແຕ່ລະເວັນ. ມື້ນີ້ກໍຫ້ວຍແດ່ແລ້ວ. ໂດຍ ຫ້ວຍແດ່ແລ້ວ ໄຄກວ່າວານນີ້ກັບຊືນນີ້ຢູ່ເນາະ. ໂດຍ ກໍໄຄກວ່າ ມື້ນີ້ມາເປັນຊ່ວງພີ່ນ້ອງເອີຍເນາະ ມາເປັນຊ່ວງ. ສົມຄວນຢູ່ ລົດບ່າວນິວມັນເພກໍໄດ້ເນາະ ລົດເກີດກ່ອນຮອດບ່າວນິວພີ່ນ້ອງເອີຍ. ລົດເກີດ 2006 ບ່າວນິວເກີດ 2007 ພີ່ນ້ອງເອີຍ. ລົດເປັນອ້າຍບ່າວນິວປີໜຶ່ງເນາະ ສົມຄວນຢູ່ ເພິ່ນເພກໍໄດ້ ບໍ່ໄດ້ຕິເພິ່ນດອກພີ່ນ້ອງເອີຍ. ເຮົາກໍຂີ່ແບບນີ້ແຫຼະພີ່ນ້ອງເອີຍ ຄືພີ່ນ້ອງໄດ້ເຫັນແຫຼະ ບ່າວນິວຂີ່ກໍລຸຍ ກໍບໍ່ລຸຍກໍບໍ່ຮອດພີ່ນ້ອງເຮົາພີ່ນ້ອງເອີຍ. ເພາະວ່າລົດເຮົາມາຊ່ອຍເຫຼືອກໍຕ້ອງເຕັມທີ່ພີ່ນ້ອງເອີຍ. ເວົ້າງ່າຍກໍຕາມຮອຍລູກພີ່ພີ່ນ້ອງເອີຍ ລູກພີ່ພາເຮັດ ລູກນ້ອງກໍຕາມພີ່ນ້ອງເອີຍ. ກັບໃຈມັກແດ່ ບ່າວນິວກໍໄດ້. ເນາະພີ່ນ້ອງເນາະ ບ່າວນິວກໍຊິອອກຊື້ລູກຊີ້ນ ໜ້າຈະເປັນລູກຊີ້ນທອດນີ້ແຫຼະພີ່ນ້ອງເອີຍເນາະ. ຊິເອົາເຂົ້າໄປກິນກັບອ້າຍເມກຢູ່ໃນຫ້ອງພຸ້ນລະພີ່ນ້ອງເອີຍເນາະ. ພໍໄດ້ໂອ້ໄດ້ລົມກັນພີ່ນ້ອງເອີຍ ເປັນຕາແຊບຢູ່ພີ່ນ້ອງເອີຍ. ເອົ້າ ໃສ ບໍ່ໄດ້ເປີດຮ້ານບໍ່? ບໍ່ໄດ້ເປີດບໍ່? ໂອ້ ວ່າຊິຊີມລູກຊີ້ນແຊບພີ່ນ້ອງເອີຍ. ເບິ່ງກໍຄືເປັນຕາແຊບຢູ່ເນາະ. ໄປພຸ້ນແຫຼະພີ່ນ້ອງເອີຍ ເຂົ້າໄປນັ່ງໂອ້ນັ່ງລົມກັນຢູ່ໃນຫ້ອງອ້າຍເມກພຸ້ນລະເດີພີ່ນ້ອງເອີຍເນາະ. ໂດຍ ໂດຍ ໂຕ ພີ່ນ້ອງເອີຍເນາະ ຮອດຫ້ອງອ້າຍເມກເປັນທີ່ຮຽບຮ້ອຍພີ່ນ້ອງເອີຍ. ມາຮອດກໍຮ້ອນອ້າວແດ່ໜ້ອຍໜຶ່ງພີ່ນ້ອງເອີຍ. ບໍ່ເປີດກໍຢ່າພັດລົມ ສຽງມັນຮ້ອງ. ລົມມັນເຊັດ. ໂດຍ. ມັນສູງເດ້ ມັນສູງ ບໍ່ມີແນວປີນຂຶ້ນພີ່ນ້ອງເອີຍ ມັນດັງ ຂີ້ຝຸ່ນຈັບມັນເນາະ. ເປີດແນ່. ໂຕ ຫ້ອງອ້າຍເມກ ມື້ນີ້ມາຄັ້ງທີສາມເດີພີ່ນ້ອງເດີເນາະ. ໄດ້ມາຫຼິ້ນຫ້ອງອ້າຍເພິ່ນພີ່ນ້ອງເອີຍ. ດຽວນັ່ງຫຼິ້ນກ່ອນຈັ່ງເມືອເນາະພີ່ນ້ອງເນາະ. ລົດກໍມີແຕ່ແນວເພພີ່ນ້ອງເອີຍ ລົດບ່າວນິວເນາະ. ເດ້ ເຮົາໄດ້ແລ້ວນຳ ໄດ້ແລ້ວ ຂອບໃຈຫຼາຍໆ. ອ້າວ ພີ່ນ້ອງເອີຍ ມານັ່ງໂອ້ນັ່ງລົມກັນພີ່ນ້ອງເອີຍເນາະ ນັ່ງເກັບໃນຕາເວັນນີ້ແຫຼະພີ່ນ້ອງເອີຍ. ພັກຜ່ອນກ່ອນ ພັກຜ່ອນຢ່ອນໃຈກ່ອນພີ່ນ້ອງເອີຍ. ເສຍເງິນໄປແລ້ວມື້ນີ້ກໍໄດ້ ບໍ່ໄດ້ໄປທາງໃດ ບໍ່ໄດ້ເຮັດຫຍັງພີ່ນ້ອງເອີຍ ເສຍເງິນເນາະ ແປງລົດບ່າວນິວກໍໄດ້. ທາງອ້າຍຕຽງຊ່ອຍ 300,000 ເນາະ ກໍຂອບມົກຂອບໃຈທາງອ້າຍເພິ່ນຫຼາຍໆເນາະ ໄປຢ້ຽມເພິ່ນກໍຍັງອັນນັ້ນຢູ່ພີ່ນ້ອງເອີຍເນາະ. ກັບທາງອ້າຍເມກແດ່ເນາະ ຢືມເງິນອ້າຍເມກບ່າວນິວກໍໄດ້ ລວມເບິດ 620,000 ຢືມອ້າຍເມກ 300,000 ເນາະພີ່ນ້ອງເນາະ. ໂດຍ. ດີແລ້ວເຮົາໃສ່ໜ້າ. ໂດຍ. ຄະແນນໄປຂາດຢູ່ແຖວອັນເຮົາໄປຖ່າຍຄລິບ ເອົາອີກແລ້ວ ຄົນທາງພີ່ນ້ອງເອີຍເນາະ ບໍ່ຢາກໃຫ້ເວົ້າ. ບໍ່ໄດ້ເອົາໃຫ້ນຳເລີຍ ເອົາໄປນະ. ຄຸມຂະໝັບຢູ່ ບາດນີ້ກໍຢ້ານອອກມາບໍ່ຮອດເນາະ ອອກມາແຕ່ບ້ານໄອ້ຕຽງບໍ່ຮອດ ມັນກໍຄ່ອນຂ້າງໄກນະພີ່ນ້ອງເອີຍ. ມັນກໍບໍ່ໄດ້ໄກປານໃດ ຄົນທາງ ຄົນທາງຢ່າງດຽວພີ່ນ້ອງເອີຍ. ຄົນທາງມັນຍາກເນາະ. ແມ່ນ. ຖ້າວ່າແລ່ນແບບທາງດີໆ ປະມານ 10 ໂລ 11 12 ປະມານນັ້ນແຫຼະ ປະມານ 10 ກວ່າໂລ. 10 ນາທີກໍຮອດ ປະມານເຄິ່ງຊົ່ວໂມງເນາະ ຈາກໂລໄປ. ໂດຍ ງຶດ ຄຶດຢູ່ ຢ້ານໝໍ້ນ້ຳ ຢ້ານຄວາມຮ້ອນມັນຂຶ້ນພີ່ນ້ອງເອີຍ ຂຶ້ນຢູ່ ແຕ່ວ່າຈອດ ບາດນີ້ຈອດ ດັບເຄື່ອງ ຈອດໄວ້ ໂດຍ ພັກເອົາ ຄ່ອຍມາ. ສົມມຸດນີ້ສາຍພານຂາດນີ້ ເຂົາຊິບໍ່ໃຫ້ຂີ່ເລີຍພີ່ນ້ອງເອີຍ ຈອດໄວ້ ເອີ້ນຊ່າງມາແປງຢ່າງດຽວເນາະ ແຕ່ວ່າເຮົາມັນບໍ່ມີພີ່ນ້ອງເອີຍ ເຮົາຕ້ອງຈຳເປັນທົນຂີ່ມາເນາະພີ່ນ້ອງເນາະ. ສົມມຸດສາຍພານຂາດນີ້ ອັນຕະລາຍກັບຈັກແຮງພີ່ນ້ອງເອີຍ ຄວາມຮ້ອນຂຶ້ນ ຝາສູບກົງນັ້ນນີ້ ໂອ້ຍ ຫຼາຍຢ່າງເນາະ. ຕ້ອງເອົາຊ່າງມາແປງ ແລ້ວກະໄຄແຕ່ລົດບ່າວນິວມີສາຍພານສອງອັນ ຂາດສາຍພານທີ່ວ່າມັນທຳງານອັນແອບໍ ພັດລົມບໍ ນັ້ນນີ້ຫັ້ນນະ ຄະແນນມັນໄປຂາດສາຍພານຫຼັກໂຕໃຫຍ່ ໂອ້ ພີ່ນ້ອງເອີຍ ຈັກນັອກເລີຍເນາະ. ຄືວ່າໄດ້ເຮັດຈັກໃໝ່ເລີຍນະພີ່ນ້ອງເອີຍ. ຄະແນນງ່າຍສຸດ ບໍ່ຢາກເສຍເງິນຫຼາຍກໍຂາຍຖິ້ມພີ່ນ້ອງເອີຍ ຊື້ໃໝ່ຄຸ້ມກວ່າເນາະ. ອັນຕະລາຍຢູ່ ຂີ່ລົດກໍໄດ້. ມາຫ້ອງອ້າຍເມກພີ່ນ້ອງເອີຍເນາະ ມານັ່ງໂອ້ນັ່ງລົມກັນແຫຼະເນາະ. ທາງແມ່ຕູ້ກໍໄຄແດ່ແລ້ວບາດນີ້ ກໍຊິໄດ້ເດີນໜ້າແລ້ວພີ່ນ້ອງເອີຍເນາະ ທາງອ້າຍເພິ່ນ ທາງອ້າຍເມກເນາະ. ໂດຍ. ກໍຊິພາກັນໄດ້ເດີນໜ້າຕໍ່ໄປພີ່ນ້ອງເອີຍ. ຟັງເບິ່ງ ຟັງເບິ່ງກ່ອນພີ່ນ້ອງເອີຍ ເວົ້າຫຍັງບໍ່ໄດ້ເນາະ. ອາການ ແຕ່ວ່າລາວກໍບໍ່ໄດ້ເມື່ອຍມາປະມານສອງມື້ແລ້ວ. ໂດຍ. ແຕ່ວ່າຢູ່ໂຮງໝໍພຸ້ນເນາະ ແຕ່ວ່າເຂົ້າບ້ານນີ້ກໍ ລອງເບິ່ງເນາະ. ບໍ່ເມື່ອຍປານໃດເນາະ. ທາງນອກເພິ່ນກະນັ່ງຫຼິ້ນພີ່ນ້ອງເອີຍ ສຽງກໍຢາກແຊວໆໜ້ອຍໜຶ່ງເດີເນາະ. ເພິ່ນຫ້ອງຂ້າງພີ່ນ້ອງເອີຍ ເພາະວ່າມັນເປັນຫ້ອງແຖວເດ້ພີ່ນ້ອງ ມັນເໝືອນເຮືອນສ່ວນໂຕເຮົາເນາະ ກະບໍ່ເປັນຫຍັງດອກເນາະ. ແນວນີ້ແຫຼະ ດີຢູ່ ເພາະວ່າເພິ່ນບໍ່ຄ່ອຍເປີດເພງປານໃດ ຄັນຕຶກນີ້ນະ. ໂດຍ. ມີແຕ່ຕຶກທາງໜ້າພຸ້ນ. ຕຶກຫວຽດບໍ່? ກໍເພິ່ນເປັນຄົນຫວຽດນະ. ໂດຍ. ຄົນຫວຽດ ຄົນຫວຽດເພິ່ນຊິບໍ່ຄ່ອຍສະຫງົບປານໃດ. ແມ່ນ ເພິ່ນເຮັດຕາມອຳເພີໃຈເພິ່ນນັ້ນແຫຼະ. ເວົ້າກໍດັງ ເວລາກິນເມົານີ້ ຮ້ອງໂວກເວກໂວຍວາຍ ເຮົາລະບໍ່ເຂົ້າໃຈນຳພີ່ນ້ອງເອີຍເນາະ. ຄືວ່າບໍ່ເຂົ້າໃຈມັນກໍເປັນແນວລຳຄານນະພີ່ນ້ອງເອີຍ ເວົ້າຕົງໆເລີຍ. ເອົາເນາະພີ່ນ້ອງເນາະ ຄລິບນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງເດີເນາະ ໄປແປງລົດ ແປງລົດແລ້ວກໍມານັ່ງໂອ້ລົມກັນຢູ່ຫ້ອງອ້າຍເມກເນາະພີ່ນ້ອງເນາະ. ບັດນີ້ບ່າວນິວກໍຊິໄດ້ກັບເມືອແລ້ວລະເນາະ ໄປອັນຊື້ເຄື່ອງເຮັດຂະໜົມໃຫ້ແມ່ກ່ອນບັດນີ້ເນາະ ຢ້ານມັນເດິກມັນດື່ນພີ່ນ້ອງເອີຍ. ມື້ນີ້ກໍບໍ່ໄດ້ໄປທາງໃດເດີພີ່ນ້ອງເດີ ບ່າວນິວໄປຢ້ຽມແມ່ອ້າຍຕຽງເນາະ ແລ້ວກໍໄປຢ້ຽມທາງອ້າຍເພິ່ນ ໄປນັ່ງໂອ້ນັ່ງລົມກັນ ພໍຊ່ອຍຫຍັງບໍ່ໄດ້ກໍຊ່ອຍເປັນກຳລັງໃຈແຫຼະ ບ່າວນິວກໍໄດ້ເນາະ ໄປຢ້ຽມໄປໂອ້ໄປລົມກັນ. ແຕ່ຟັງເບິ່ງ ມື້ແລງບາງເທື່ອຊິອອກໄປອົບອຸ່ນນຳອີກເນາະພີ່ນ້ອງເນາະ ເພາະວ່າຄົນເຈັບຄົນປ່ວຍກໍບໍ່ຢາກໃຫ້ເຮືອນຊານງຽບເນາະ ກໍຊິໄປນັ່ງໂອ້ນັ່ງລົມກັນຢູ່ພີ່ນ້ອງເອີຍ. ຟັງເບິ່ງເນາະ ຄລິບນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງເດີເນາະ ຄລິບເສຍເງິນພີ່ນ້ອງເອີຍ. ເອົາ ບໍ່ເປັນຫຍັງເນາະ ເຮົາແປງມັນກໍໃຊ້ໄດ້ຫຼາຍປີຢູ່ ກໍນຳໃຊ້ຊ່ວຍເຫຼືອພີ່ນ້ອງກໍຄືຊິໄດ້ຫຼາຍຊີວິດຢູ່ເນາະ ລົດຄັນນີ້ກໍໄດ້. ເອົາ ບັດນີ້ກໍຊິໄດ້ຈົບລາພາຈາກສ່ຳນີ້ເດີພີ່ນ້ອງເດີ ມີແຕ່ຄຳວ່າສະບາຍດີ ບາຍບາຍ.